ພັດທະນາ ປະຈຳງວດທີ 136 ອອກຄັ້ງວັນທີ 22 ເດືອນພະຈິກ ປີ 2024 ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 949 497 949 497 ເລກຫ້າໂຕໄດ້ແກ່ໝາຍເລກ 49497 49497 ເລກສີ່ໂຕໄດ້ແກ່ໝາຍເລກ 9497 9497 ເລກສາມໂຕໄດ້ແກ່ໝາຍເລກ 497 497 ເລກສອງໂຕໄດ້ແກ່ໝາຍເລກ 97 97 ແລະ ເລກໜຶ່ງຕົວທ້າຍໄດ້ແກ່ໝາຍເລກ 7 ໝາຍເລກ 7. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ສືບຕໍ່ທຳການອອກເລກລາງວັນຫວຍນຳຊັບ. ຂໍໃຫ້ພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ ໄດ້ໃຫ້ກຽດອອກມາປະຈຳໜ້າທີ່ ເພື່ອທຳການອອກເລກລາງວັນຫວຍນຳຊັບ. ຂໍຮຽນເຊີນ. ຫວຍນຳຊັບ. ຊື້ສີ່ນຳຊັບໃນໜຶ່ງກຽມ ສາມາດລຸ້ນຖືກລາງວັນໄດ້ທຸກລາງວັນ ນັບແຕ່ລາງວັນທີ 1 ຫາລາງວັນທີ 6. ໜ່ວຍບານໝາຍເລກນຳຊັບຄັ້ງທີ 1 ໄດ້ແກ່ໝາຍເລກ 25 ນຳຊັບເລກແຫຼວ, ໝາຍເລກ 25 ນຳຊັບເລກແຫຼວ. ຫວຍນຳຊັບລາງວັນທີ 1 ສືບຖືກເລກສີ່ນຳຊັບລຽງກັນ ມູນຄ່າ 1000 ກີບ ຈະໄດ້ຮັບເງິນລາງວັນ 500 ລ້ານກີບ. ໜ່ວຍບານໝາຍເລກນຳຊັບຄັ້ງທີ 2 ໄດ້ແກ່ໝາຍເລກ 40 ນຳຊັບເລກນົກອິນຊີ, ໝາຍເລກ 40 ນຳຊັບເລກນົກອິນຊີ. ການເບີກຈ່າຍລາງວັນຫວຍນຳຊັບ ແມ່ນຈ່າຍລາງວັນດຽວເທົ່ານັ້ນ, ບໍ່ຈ່າຍຊ້ຳຊ້ອນ ຫຼື ແຈ້ງຮັບເອົາລາງວັນໄດ້ພຽງໜຶ່ງລາງວັນ ຂອງລາງວັນທີ 1 ຫາລາງວັນທີ 6. ໜ່ວຍບານໝາຍເລກນຳຊັບຄັ້ງທີ 3 ໄດ້ແກ່ໝາຍເລກ 38 ນຳຊັບເລກເມັ້ນ, ໝາຍເລກ 38 ນຳຊັບເລກເມັ້ນ. ການອອກລາງວັນຫວຍນຳຊັບ ແມ່ນນຳໃຊ້ 40 ໜ່ວຍບານນຳຊັບ ໃນການສ່ຽງເອົາສີ່ໜ່ວຍບານນຳຊັບມາເປັນຜົນການອອກເລກລາງວັນ. ແລະ ໜ່ວຍບານໝາຍເລກນຳຊັບຄັ້ງທີ 4 ໄດ້ແກ່ໝາຍເລກ 12 ນຳຊັບເລກມ້າ, ໝາຍເລກ 12 ນຳຊັບເລກມ້າ. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນຫວຍນຳຊັບກໍໄດ້ສຳເລັດ.